ທະນາຄານພາກກາງແຂວງສະຫວັນນະເຂດ ທີ່ເຄົາລົບ ແລະ ນັບຖື. ຮຽນທ່ານ ນວນຕາ ແກ້ວມະນີ ຫົວໜ້າເລຂາຄະນະຮາກຖານທະນາຄານແຂວງຈຳປາສັກ, ຫົວໜ້າສາຂາ ທລ ພາກໃຕ້ແຂວງຈຳປາສັກ ທີ່ເຄົາລົບ ແລະ ນັບຖືຢ່າງສູງ. ເພາະວັນທີ 24 ມິຖຸນາ 2010 ຫາ 24 ມິຖຸນາ 2022 ໃນພິທີທີ່ມີທະນາຄານແຂວງສະຫວັນນະເຂດ, ຫົວໜ້າສາຂາທະນາຄານແຂວງສະຫວັນນະເຂດ ກໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ທ່ານ ນວນຕາ ແກ້ວມະນີ ເລຂາຄະນະຮາກຖານແຂວງຈຳປາສັກ, ຫົວໜ້າສາຂາທະນາຄານພາກໃຕ້ ກໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ເນື່ອງໃນໂອກາດອັນຄົບຮອບ 12 ປີຂອງສາຂາ ໃນງານໃນຄັ້ງນີ້ ທ່າມກາງທີ່ບັນຍາກາດຂອງປະເທດເຮົາກຳລັງມີຄວາມສຸກເນາະ ໃຫ້ມີຄວາມມ່ວນມ່ວນຊື່ນ ການແຂ່ງກິລາກໍແນ່ນອນ ເພື່ອຊະນະ ແລະ ທີມຊະນະເນາະ. ພ້ອມດຽວກັນນັ້ນ ການຮັກສາໄດ້ຄວາມສາມັກຄີຮັກແພງ ນະ ຮັກໃຈ ຮັກແພງສາມັກຄີເຊິ່ງກັນແລະກັນ ພ້ອມກັນເຮັດໃຫ້ບັນຍາກາດຄືນເນາະ. ໃສ່ໃຫ້ພອນໃຫ້ບັນຍາກາດໃຫ້ເຮົາໄດ້ກັນ ໃຫ້ມັນຄືນເນາະ ໃສ່ໃຫ້ພອນໃນການຢ້ຽມຢາມຂອງບັນດາສະຫາຍ ເຈົ້າ ໃຫ້ນັກກິລາແຕ່ລະປະເພດເນາະ ໄປມອບຮັບ 10 ນາທີແລ້ວເຮົາເລີ່ມແຂ່ງຂັນເນາະ ມອບຮັບແຕ່ລະຝ່າຍ ເຈົ້າ ອະນຸບານໄປເລີຍ. ນີ້ນັກກິລານະຄອນໄກສອນ ນັກກິລາ ມີທ່ານ ຄົດ ບ້ານສິງສະຫວັນ ສະນະຫັນ ຍັງເມົາລົດຢູ່ຫວາ? ອັນນີ້ນັກກິລາແບດມິນຕັນຈາກນະຄອນປາກເຊເດີ. ມາແຕ່ນະຄອນປາກເຊເດ້ນີ້ນະ. ສະບາຍດີ. ອັນນີ້ຄູ່ພິເສດເນາະ ຄູ່ການນຳ ທຫລ ສະຫວັນນະເຂດ ກັບ ທຫລ ນະຄອນຈຳປາສັກ. ອັນນີ້ທີມຍິງເນາະ ທລ ພາກໃຕ້ ທລ ພາກກາງ ເສື້ອເຫຼືອງ. ຄູ່ກັນນຳນີ້ເປັນເກມທີສອງແລ້ວເນາະ. ເກັ່ງແທ້ ເອົາຊະນະອີກ. ເປັນຈັ່ງໃດນັກກິລາ ໄດ້ຈັກແຕ້ມ? ອະພິ.